ນອບໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນ ຈະເລີນທຳ ຄະນະສັດທາອົງຕົນຍາດໂຍມ. ນະບັດ ລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງສະແດງໄຂ ບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ພະສົງຜູ້ສືບທອດ ແລະ ເຜີຍແຜ່ພະທຳຄຳສອນ ຈະເປັນແນວໃດ? ຂໍທ່ານຈົ່ງສະດັບຮັບຟັງດ້ວຍສະຕິປັນຍາ ເພື່ອຢູ່ໃນອາການສະຫງົບເປັນລຳດັບຕໍ່ໄປ. ດຳເນີນຄວາມ, ພະສົງເປັນໜຶ່ງໃນພະລັດຕະນະໄຕ ເຊິ່ງປະກອບດ້ວຍພະພຸດ ພະທຳ ແລະ ພະສົງ. ພະສົງມີບົດບາດສຳຄັນໃນການສືບທອດ ແລະ ເຜີຍແຜ່ພະທຳຄຳສອນຂອງພະພຸດທະເຈົ້າ. ພວກເພິ່ນເປັນຕົວແທນຂອງພະພຸດທະສາສະໜາ ແລະ ເປັນຜູ້ປະຕິບັດຕາມຫຼັກທຳຄຳສອນຂອງພະພຸດທະເຈົ້າ. ອັນຈະໄດ້ອະທິບາຍຄວາມເລື່ອງການສືບທອດພະທຳ. ພະສົງເປັນຜູ້ຮັກສາ ແລະ ສືບທອດພະທຳຄຳສອນຂອງພະພຸດທະເຈົ້າ. ພວກເພິ່ນສຶກສາ, ປະຕິບັດ ແລະ ສອນພະທຳໃຫ້ແກ່ພຸດທະສາສະນິກະຊົນ. ການເຜີຍແຜ່ພະທຳ. ພະສົງເປັນຜູ້ເຜີຍແຜ່ພະທຳຄຳສອນໄປສູ່ສັງຄົມ. ພວກເພິ່ນເດີນທາງໄປສອນທຳມະ, ຈັດກິດຈະກຳທາງພະພຸດທະສາສະໜາ ແລະ ໃຫ້ຄຳປຶກສາແກ່ປະຊາຊົນ. ການເປັນຕົວຢ່າງ. ພະສົງເປັນຕົວຢ່າງຂອງການປະຕິບັດຕາມຫຼັກທຳຄຳສອນ. ພວກເພິ່ນດຳລົງຊີວິດດ້ວຍຄວາມສຳລວມ, ບໍ່ບຽດບຽນ ແລະ ມີຄວາມເມດຕາ, ການເປັນທີ່ເພິ່ງທາງໃຈ ແລະ ພວກພະສົງເປັນທີ່ເພິ່ງທາງໃຈຂອງພຸດທະສາສະນິກະຊົນ. ພວກເພິ່ນໃຫ້ກຳລັງໃຈ, ໃຫ້ຄຳປຶກສາ, ໃຫ້ຄຳແນະນຳ ແລະ ໃຫ້ຄວາມຊ່ວຍເຫຼືອແກ່ຜູ້ທີ່ກຳລັງປະສົບກັບຄວາມທຸກ, ກຳລັງປະສົບກັບບັນຫາຕ່າງໆ. ແລະ ບັດນີ້ຈະໄດ້ມາພິສູດເບິ່ງວ່າເປັນແນວໃດ. ແລະກໍພະສົງມີບົດບາດສຳຄັນໃນການຮັກສາ ແລະ ເຜີຍແຜ່ພະທຳຄຳສອນທາງພະພຸດທະສາສະໜາ. ພວກເພິ່ນເປັນຜູ້ສືບທອດມໍລະດົກທາງສະຕິ, ທາງປັນຍາ ແລະ ທາງຈິດວິນຍານທີ່ສຳຄັນ ໂດຍການປະຕິບັດຕາມຫຼັກທຳຄຳສອນ. ພະສົງຊ່ວຍສ້າງສັງຄົມທີ່ສະຫງົບສຸກ ແລະ ມີຄວາມເມດຕາກະລຸນາ. ສະຫຼຸບແລ້ວວ່າພະສົງເປັນກຳລັງສຳຄັນໃນການຂັບເຄື່ອນພະພຸດທະສາສະໜາ. ພວກເພິ່ນເປັນຜູ້ສືບທອດ, ເຜີຍແຜ່ ແລະ ປະຕິບັດຕາມຫຼັກທຳຄຳສອນ ໂດຍການດຳລົງຊີວິດທີ່ດີງາມ. ພະສົງເປັນຕົວຢ່າງໃຫ້ແກ່ພຸດທະສາສະນິກະຊົນ ແລະ ຊ່ວຍເຫຼືອສ້າງສັງຄົມທີ່ດີງາມ. ເຊິ່ງວ່ານີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ພະສົງຜູ້ສືບທອດ ແລະ ເຜີຍແຜ່ພະທຳຄຳສອນ. ມາຮອດນີ້ເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.